ສະບາຍດີພີ່ນ້ອງ ມື້ນີ້ເຮົາກໍຊິໄດ້ອອກພຸ້ນລະພີ່ນ້ອງເອີຍ ພຸ້ນລະ ບ້ານທ່າເຮືອ ສະບູໄຊພຸ້ນລະ ຊິໄປທ່າເຮືອພີ່ນ້ອງເນາະ ເຮົາກໍຊິໄດ້ໄປທີ່ທາງນີ້ ລົດເຮົາກຳລັງຊິອອກເນາະພີ່ນ້ອງເນາະ ໄປພີ່ນ້ອງ ເດີນທາງເຮົາບາດນີ້ ໄປພີ່ນ້ອງ ບາດນີ້ເຮົາກໍຊິໄດ້ເດີນທາງພຸ້ນລະ ເຊບັ້ງຫຽງພຸ້ນລະພີ່ນ້ອງເອີຍ ບໍ່ແມ່ນເຊບັ້ງຫຽງ ເພາະວ່າ ໂອ້ຍ ທ່າເຮືອເນາະພີ່ນ້ອງເນາະ. ກະໄປທ່າເຮືອພຸ້ນລະພີ່ນ້ອງເອີຍ ສະຕາດລົດໄວ້ສາກ່ອນ ອອກເດີນທາງໄປທ່າເຮືອ ເພາະສອງຄັນນັ້ນໄປກ່ອນແລ້ວເນາະພີ່ນ້ອງເນາະ ແລ້ວກະເຮົາກໍຊິໄດ້ຕຽມຕົວໄປຄືກັນ ເພາະມື້ອື່ນນີ້ເຮົາຊິມີ ເຮົາຊິເສບຢູ່ເຮືອນເຮຍເຖົ້າ ຂຶ້ນເຮືອນເຮຍເຖົ້າຕອນກາງເວັນ ແຕ່ຕອນໄອ້ແລງເຮົາກໍລົງໄປຫຼິ້ນຢູ່ທ່າເຮືອຄືເກົ່າພີ່ນ້ອງ ຄືເກົ່າ ຄືເກົ່າພີ່ນ້ອງເນາະ ເພາະວ່າເຮົາ ໄປ ຕຽມອອກເດີນທາງພີ່ນ້ອງ. ພ້ອມບໍ່? ພ້ອມ. ໄປ ບັດນີ້ເຮົາພຸ້ນລະ ພໍ້ກັນຢູ່ທ່າເຮືອເດີພີ່ນ້ອງເດີ. ໄປ ໄປ ແມ່. ພີ່ນ້ອງເອີຍ ເລີຍມາແວ່ເຮືອນເຮຍເຖົ້າໜ້ອຍໜຶ່ງ ດຽວກໍຊິລົງພຸ້ນລະ ລົງທ່າເຮືອພຸ້ນລະພີ່ນ້ອງ ມາແວ່ເພິ່ນໄດ້ຈັດງານຂຶ້ນເຮືອນໃໝ່ ມື້ອື່ນກໍຊິມາຫຼິ້ນດົນຕີຢູ່ນີ້ຕອນເຊົ້າພີ່ນ້ອງເນາະ ຄາບເຊົ້າກໍຊິມາຫຼິ້ນຢູ່ນີ້ ຕອນຄາບແລງກໍພຸ້ນລະ ລົງທ່າເຮືອພຸ້ນລະພີ່ນ້ອງ ກໍພາແວ່ກັບແມ່ໃຫຍ່ໜ້ອຍໜຶ່ງ ກັບແມ່ໃຫຍ່ປຸນໜ້ອຍໜຶ່ງ ພາແມ່ໃຫຍ່ປຸນແວ່ໜ້ອຍໜຶ່ງ. ຈັກໜ່ອຍຈັ່ງຊິ ມື້ເຊົ້າຈັ່ງຊິມາຣີວິວໃຫ້ພີ່ນ້ອງໄດ້ເຫັນຄືກັນ ຈານລອຍເອົາລົງກ່ອນເລີຍເນາະພີ່ນ້ອງເນາະ ຍັງເຫຼືອແຕ່ຈາ ມື້ເຊົ້າຈັ່ງຊິມາຖ່າຍໃຫ້ເບິ່ງ ຕອນນີ້ກໍຊິລົງທ່າເຮືອສາກ່ອນເນາະພີ່ນ້ອງເນາະ ໂອ້ຍ ກຳລັງຕຽມງານກັນຢູ່. ຈຸ່ມໃຊ້ຈຸ່ມເທິງເຮືອນບໍ່? ຈຸ່ມໃນ ເທິງເຮືອນບໍ່ໄດ້ຂຶ້ນແລ້ວ. ກຳລັງຕຽມງານຢູ່ພີ່ນ້ອງ ໂອ້ຍ ພີ່ນ້ອງນີ້ ພ້າວ ພ້າວພີ່ນ້ອງ ພ້າວເງິນ ພ້າວທອງພີ່ນ້ອງເອີຍ ນີ້ກໍບັກກ້ວຍສຸກ ແທ້ວ່າເຮັດຫຍັງບັກກ້ວຍສຸກນີ້ ເອົາກ້ວຍສຸກ ເອົາສາກ່ອນລະໜ່ວຍໜຶ່ງ ມັນຫຼຸດແຫຼະ. ຕຽມໄວ້ເນາະພີ່ນ້ອງເນາະ ນີ້ພີ່ນ້ອງ ນີ້ລະ ແລ້ວກໍພຸ້ນລະ ຊິລົງພຸ້ນລະ ທ່າເຮືອພຸ້ນລະພີ່ນ້ອງ ກັບແມ່ໃຫຍ່ມື້ນີ້ ເພິ່ນກະ ໂອ້ຍ ເຈ້ໂຢດເຮັດຫຍັງນີ້ ຮັບ ເຈົ້າຮັບບໍ່ນີ້ນະ ງານນີ້ນະ ໂອ້ ເຈ້ໂຢດຮັບຕົບແຕ່ງດອກໄມ້ເນາະ. ຈ້າ. ໂອ້ຍ ມື້ອື່ນພຸ້ນລະ ຈັກໜ້ອຍ ດຽວຈັ່ງຊິຂຶ້ນມາເວົ້າກັນ ຂຶ້ນມາຢູ່ ແຕ່ວ່າຊິພາເຄື່ອງຫຍັງຊິມາຫຼາຍໆຢ່າງ ເຄື່ອງເຮົາຍັງຫຼາຍເດ້ ເຈ້ໂຢດເພິ່ນຮັບຕົກແຕ່ງເນາະ ພີ່ນ້ອງ ພຸ້ນລະ ລົງທ່າເຮືອເຮົາບັດນີ້ ຖ້າແມ່ໃຫຍ່ສາກ່ອນຄາວໜຶ່ງ ຈັ່ງຊິລົງທ່າເຮືອ. ກະໄດ້ມາຮອດແລ້ວເນາະພີ່ນ້ອງເນາະ ມາຮອດບ້ານທ່າເຮືອ ນີ້ແຫຼະ ທ່າເຮືອ ວັດທ່າເຮືອສະບູໄຊ ມາຮອດວັດເພິ່ນແລ້ວ ມາຮອດໜ້າງານວ່າຊັ້ນເຖາະພີ່ນ້ອງ. ເນາະ ອັນນັ້ນນີ້ພີ່ນ້ອງ ງານຄືເປັນງານມື້ອື່ນ ເປັນງານວັນທີ 6 ຕອນກາງເວັນເຮົາຊິຫຼິ້ນຢູ່ພຸ້ນລະ ບ້ານເຮຍເຖົ້າ ເຮືອນເຮຍເຖົ້າ ຂຶ້ນເຮຍເຖົ້າ ແຕ່ວ່າເຮົາມາຮອດເຮົາກໍມາລົງກ່ອນ ກໍຢູ່ປະມານນີ້ເນາະພີ່ນ້ອງເນາະ ມາເກັບພາບບັນຍາກາດຢູ່ໃນງານມາໃຫ້ພີ່ໃຫ້ນ້ອງໄດ້ເບິ່ງກ່ອນ ກ່ອນຊິຮອດມື້ມັນກໍຄືມື້ອື່ນພຸ້ນລະພີ່ນ້ອງ ມື້ມັນ ມື້ແຫ່ກະຖິນເນາະພີ່ນ້ອງເນາະ ເພາະວ່າ ເຮົາກໍໄດ້ລົງມາກ່ອນ ຄັນຊິວ່າແລ້ວກໍມາຂັບເຄື່ອງຂາຍ ຂັບລົດມາສົ່ງເຄື່ອງຂາຍເນາະພີ່ນ້ອງເນາະ ກໍໄດ້ລົງມາສົ່ງກ່ອນ ແລ້ວກໍວັນທີ 8 ເດີພີ່ນ້ອງເດີ ວັນທີ 8 ນີ້ຢູ່ໂນນຜາຍ ໂນນຜາຍພີ່ນ້ອງ ແລ້ວກໍວັນທີ 12 ກໍຢູ່ລະຫາໂຄກເນາະພີ່ນ້ອງເນາະ ລະຫາໂຄກນີ້ບຸນແຂ່ງເຮືອສີ່ຫາຫ້າສີພາຍຄືເກົ່າ ຢູ່ລະຫາໂຄກເນາະພີ່ນ້ອງເນາະ ແຕ່ວ່າຢູ່ໄອ້ໂນນຜາຍນີ້ເປັນງານລອຍກະທົງ ແຕ່ວ່າງານມື້ອື່ນນີ້ກໍຄືງານວັນທີ 6 ກໍຄືງານກະຖິນເນາະພີ່ນ້ອງເນາະ ກັບ ໂອ້ຍ ມາຮອດແລ້ວກໍເຫັນ FC ເຫັນ ໂອ້ຍ ເຫັນຫຼາຍສູ່ຫຼາຍຄົນຢູ່ເດ້ເນາະພີ່ນ້ອງເນາະ ມາ ໂອ້ ນີ້ລົດໃຫຍ່ກໍມາຮອດ ລົດເຄື່ອງປັ່ນໄຟ ສ່ວນລົດເວທີກໍນຳກັນເນາະພີ່ນ້ອງເນາະ ກັບປັ່ນໄຟ ແຕ່ວ່າລົດໄອ້ ເຄື່ອງສຽງມາກ່ອນແລ້ວ ກັບໂຕະຕັ່ງເນາະພີ່ນ້ອງເນາະ ກະລ່ວງໜ້າມາກ່ອນ ມາກ່ອນເຮົາ ກະພໍດີພີ່ນ້ອງເຮົາກະຕາມຫຼັງກັນມາ ແຕ່ວ່າເສັ້ນທາງມັນກະພໍໄປພໍມາເນາະພີ່ນ້ອງເນາະ. ໂອ້ຍ ຂີ້ຝຸ່ນກຸບ ວ່າຊິຖ່າຍໃຫ້ພີ່ນ້ອງໄດ້ເບິ່ງຢູ່ ຫາກທາງ ໂອ້ຍ ຂີ້ຝຸ່ນຫຼາຍພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ກະຊິຢູ່ປະມານນີ້ ນີ້ ຫ້າງຄ້າ ຫ້າງຮ້ານເນາະພີ່ນ້ອງເນາະ ຂາຍຂອງຢູ່ຂອງກິນ ຂາຍຫຼາຍສິ່ງຫຼາຍອັນ. ມື້ນີ້ກະຢູ່ໃນຊ່ວງເດີນທາງຈາກ ເລີຍບໍ່ໄດ້ເອົາລົງແຕ່ເວັນເນາະພີ່ນ້ອງເນາະ ແຕ່ເຊົ້າບໍ່ທັນໄດ້ພໍຄລິບ ກະເລີຍວ່າໄດ້ຄລິບນີ້ເນາະພີ່ນ້ອງເນາະ ເພາະວ່າຢູ່ໃນການເດີນທາງ ຢູ່ການກະກຽມ ເພື່ອຢາກໃຫ້ພີ່ໃຫ້ນ້ອງເນາະພີ່ນ້ອງເນາະ ມາພົບພີ່ພົບນ້ອງຢູ່ທາງພີ້ແຫຼະ ທ່າເຮືອເນາະພີ່ນ້ອງເນາະ. ຄືມື້ອື່ນກະຊິໄດ້ຫຼິ້ນສົດໆ ພີ່ນ້ອງ ໃຫ້ພີ່ໃຫ້ນ້ອງໄດ້ເບິ່ງກັນ. ນີ້ແຫຼະວັດ ເຂົ້າໄປໃນວັດເພິ່ນເນາະພີ່ນ້ອງເນາະ ກະຢູ່ໃນວັດກະຢູ່ປະມານນີ້ ຢູ່ໃນວັດກະຊິຢູ່ປະມານນີ້ ເຂົ້າໄປກະຊິໄປມີໝາກສະໄລເດີໃນວັດ ມີຫ້າງຮ້ານ ນີ້ແຫຼະພີ່ນ້ອງ. ກະມັນເຮົາມາຄ່ຳ ວ່າຊິພາເດີນເບິ່ງຊົມວັດຢູ່ພີ່ນ້ອງ ແຕ່ວ່າເຮົາມາຄ່ຳ ມັນກະເລີຍບໍ່ໄດ້ພາພີ່ນ້ອງຍ່າງເຂົ້າໄປຊົມເນາະພີ່ນ້ອງເນາະ ຢູ່ໃນວັດເນາະ. ມັນຄ່ຳເດ້ ເຮົາມາມືດ ມາຮອດຄ່ຳວ່າຊັ້ນເຖາະ ເຮົາມາຮອດກະຢູ່ປະມານ 6 ໂມງ 6 ໂມງຍາມນີ້ມັນມືດແລ້ວເດ້ພີ່ນ້ອງ 6 ໂມງຍາມນີ້ຊິມືດແລ້ວເດ້ ມືດສະຫຼົວສະຫຼົວແລ້ວລະ. ໃຄແຕ່ວ່າມັນຢູ່ຂ້າງຂຶ້ນເນາະພີ່ນ້ອງເນາະ ເຂົາເອີ້ນວ່າເດືອນແຈ້ງ ບໍ່ແມ່ນເດືອນແຮມ. ນີ້ແຫຼະພີ່ນ້ອງ ເຂົ້າມາໃນວັດກະຊິມີໝາກສະໄລເດີ ກະມີຫ້າງຮ້ານຢູ່ ກະບໍ່ຫຼາຍເນາະພີ່ນ້ອງເນາະ. ກະມື້ອື່ນພຸ້ນລະ ກະຄືເປັນມື້ເສບ ແຕ່ວ່າມື້ນີ້ເຮົາມາຕັ້ງເຄື່ອງເນາະພີ່ນ້ອງເນາະ ເພາະວ່າເສັ້ນທາງມັນ ໂອ້ຍ ຄະເລີໂຫດຫຼາຍພີ່ນ້ອງເອີຍ ທາງລົງມາ ກະບໍ່ວ່າກັນ ເພິ່ນກະສ້ອມແປງແດ່ ເປັນຊ່ວງເປັນຊ່ວງແດ່ມາແລ້ວແຫຼະພີ່ນ້ອງ ກະພໍໄປພໍມາຢູ່ພີ່ນ້ອງເນາະ. ນີ້ລະ ມາເຫັນ ໂອ້ ແມ່ຄ້ານີ້ກະຂາຍ ນີ້ເດ້ນີ້ ຂາຍລູກຊີ້ນ ຂາຍພວກໄກ່ນີ້. ຫ້ວຍ ມີຄົນມານັ່ງເບິ່ງອັນນີ້ພ້ອມເດ້ພີ່ນ້ອງນີ້ ມີຄົນມານັ່ງເບິ່ງໝາກສະໄລເດີ ມາເຝົ້າລູກກະວ່າແມ່ນເນາະພີ່ນ້ອງເນາະ. ເພິ່ນມາເຝົ້າລູກເພິ່ນ ເພິ່ນເອົາລູກເພິ່ນຂຶ້ນຫຼິ້ນໝາກສະໄລເດີເນາະພີ່ນ້ອງເນາະ. ນີ້ລະ ກະຊິຢູ່ປະມານນີ້ ເພາະວ່າມື້ນີ້ກະເປັນມື້ວັນທີ 5 ມື້ອື່ນກະເປັນມື້ວັນທີ 6 ເນາະພີ່ນ້ອງເນາະ. ເຮົາໄດ້ຖ່າຍໄວ້ ເພາະວ່າເຮົາຊິໄດ້ໄປວັນທີ 8 ກະຄືໂນນຜາຍເນາະພີ່ນ້ອງເນາະ. ແລ້ວວັນທີ 8 ໂນນຜາຍ ວັນທີ 12 ກະລະຫາໂຄກເນາະພີ່ນ້ອງເນາະ. ເຮົາຊິໄປລົງໝ່ອງແຂ່ງເຮືອ ໄອ້ໂນນຜາຍນະກະຊິເປັນວັນທີ 8 ກະຊິເປັນລອຍກະທົງເນາະພີ່ນ້ອງເນາະ. ເຂົ້າມາໃນງານ ກະຄິດຮອດພີ່ຮອດນ້ອງທັງບ້ານທ່າເຮືອແລ້ວ ບໍ່ໄດ້ມາກະຫຼາຍປີແລ້ວລະພີ່ນ້ອງ. ແຕ່ເກົ່າແລ້ວມາຮອດແຕ່ສະບູໄຊເນາະພີ່ນ້ອງເນາະ ກະບໍ່ຄ່ອຍໄດ້ລົງມາທາງທ່າເຮືອເນາະພີ່ນ້ອງເນາະ. ກະຈັກຊິວ່າແນວໃດ ກະກະເທີນວ່າໄດ້ມາແລ້ວກະເລີຍ ພີ່ນ້ອງເນາະ ກະເລີຍມາແຕ່ເວັນ ມື້ນີ້ຮອດແຕ່ເວັນ ກະອອກເດີນທາງຢູ່ປະມານທ່ຽງເນາະພີ່ນ້ອງເນາະ. ມາຮອດພີ້ກະປະມານ 6 ໂມງ ເພາະວ່າເສັ້ນທາງມັນຄ່ອຍໄປຄ່ອຍມາເດ້ພີ່ນ້ອງ ເສັ້ນທາງເຮົາໄປເລັວບໍ່ໄດ້ ເພາະວ່າມັນຄືວ່າລະ ເສັ້ນທາງເພິ່ນກະເລີຍກຳລັງປັບປຸງໃໝ່ນຳແດ່ ແລ້ວກະຝົນຕົກຮຳຊ່ວງຫວ່າງຫັ້ນເດ້ ຊ່ວງຫວ່າງໜ້າຝົນນີ້ ຝົນກະໄດ້ຕົກຮຳມັນ ແລ້ວກະທາງມັນກະເປັນທາງແດງເນາະພີ່ນ້ອງເນາະ ທາງມັນກະອາດຈະຊຳລຸດໄປແດ່ ແຕ່ວ່າກະພໍທ່ຽວໄດ້ ໄປໄດ້ມາໄດ້ຢູ່ພີ່ນ້ອງ ແຕ່ວ່າຄ່ອຍໄປຄ່ອຍມານັ້ນລະພີ່ນ້ອງເນາະ ກະຄ່ອຍໄປຄ່ອຍມາ. ນີ້ລະ ມາຮອດກະມາເຫັນຫ້າງຮ້ານ ເຫັນພໍ່ຄ້າແມ່ຂາຍ ໂອ້ຍ ຫຼາຍຄົນພີ່ນ້ອງ ຫຼາຍໜ້າຫຼາຍຕາເຈົ້າເກົ່າຢູ່ດອກ ກະເຫັນຫຼາຍຄົນຢູ່ເນາະພີ່ນ້ອງເນາະ. ຫ້າງຮ້ານເພິ່ນກະກະກຽມແຫຼະພີ່ນ້ອງເອີຍ ເພິ່ນກະມາກ່ອນເຮົາມື້ໜຶ່ງແຫຼະ ເພິ່ນວ່າ ຂ້ອຍແຮ່ງມາກ່ອນເຈົ້າແຕ່ວານນີ້ວ່າຊັ້ນ. ມາຮອດ ເຮົາກະມາຮອດນຳຫຼັງເພິ່ນ ມາຮອດຄ່ຳກະບໍ່ເປັນຫຍັງເນາະພີ່ນ້ອງເນາະ. ມາກະລົດກະມາຮອດຄົບທຸກຄັນແຫຼະລະພີ່ນ້ອງ ບໍ່ວ່າຊິເປັນລົດເວທີ ລົດເຄື່ອງສຽງ ລົດໂຕະຕັ່ງເນາະພີ່ນ້ອງເນາະ ລົດຈ່ານຳ ສີ່ຄັນອອກມາກ່ອນເນາະ ມື້ອື່ນກະຊິຕາມຫຼັງມາອີກ ກະຊິມີນັກຮ້ອງ ແຕ່ວ່າມື້ນີ້ຈ່າກະຊິໄດ້ກັບໄປພຸ້ນລະ ກັບໄປຫຼິ້ນດົນຕີຂຶ້ນເຮືອນໃໝ່ຂອງເຮຍເຖົ້າ ຊຶ່ງເປັນອ້າຍຂອງເຮຍເອິງນີ້ແຫຼະເນາະພີ່ນ້ອງເນາະ ຂອງຈັນເອິງ ເປັນອ້າຍເພິ່ນໄດ້ຂຶ້ນເຮືອນໃໝ່ເພິ່ນເນາະພີ່ນ້ອງເນາະ ທີ່ຈັນລອຍນຳສະເໜີນັ້ນລະ ກະຊິໄດ້ຂຶ້ນໄປພຸ້ນລະ ທາງພຸ້ນລະພີ່ນ້ອງເອີຍ ທາງປາກຊ່ອງເນາະພີ່ນ້ອງເນາະ. ເຮົາໄດ້ຫຼິ້ນຕອນກາງເວັນເນາະພີ່ນ້ອງເນາະ ປະມານ 8 9 ໂມງ 10 ໂມງ ຫາທ່ຽງນີ້ແຫຼະ ຫຼືບ່າຍກວ່າໆ ກະຊິຢູ່ປະມານນີ້ເນາະພີ່ນ້ອງເນາະ. ກະຊິໄດ້ຫຼິ້ນ ເສບຕ້ອນຮັບແຂກ ຫຼືວ່າຫຼິ້ນດົນຕີຕ້ອນຮັບແຂກເນາະ ພີ່ນ້ອງເນາະ ທີ່ວ່າມາງານຂອງເຮຍເຖົ້າທີ່ເພິ່ນເຊື້ອເຊີນມາ ເຮົາກະຊິໄດ້ຫຼິ້ນຢູ່ຫັ້ນກ່ອນຕອນເຊົ້າ ຕອນແລງກະ ຫຼັງຈາກເລີກຈາກຫັ້ນ ເຮົາກະຊິຮຸບນັກດົນຕີນັກຮ້ອງພີ້ລະ ພີ່ນ້ອງ ລົງມາທາງພີ້ລະ ລົງມາທາງທ່າເຮືອສົມບູໄຊເຮົາພີ້ລະ ພີ່ນ້ອງ ກະຊິໄດ້ລົງມາທາງນີ້ເນາະ ພີ່ນ້ອງເນາະ. ນີ້ລະ ບັນຍາກາດຕອນນີ້ກະຢູ່ປະມານນີ້ 6 ໂມງກວ່າໆເນາະ ພີ່ນ້ອງເນາະ. ໄປໝ່ອງເດີ່ນເຮົາຊິລົງ ໝ່ອງເວທີເຮົາຊິລົງ ເດີ່ນເຮົາຊິລົງ ນີ້ກະແຄບໆແດ່ໜ້ອຍໜຶ່ງ ແຕ່ວ່າມັນກະຍາວ ແຕ່ວ່າກະພໍລົງໄດ້ເນາະ ພີ່ນ້ອງເນາະ. ນີ້ລະກະຢູ່ປະມານນີ້ ກະຄອນວອຍເພິ່ນກະຜູ້ຈັດການເວທີເພິ່ນກະໄດ້ຕຽມໂຕ ກຳລັງວ່າຊິຕັ້ງໄຕ້ຟືນໄຕ້ໄຟ ຕຽມຕັ້ງເນາະ ພີ່ນ້ອງເນາະ. ກະຊິໄດ້ຕັ້ງເວທີລົງໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ພີ່ນ້ອງເນາະ. ຈະເອົາເວທີລົງກະຊິບໍ່ເຕັມສູບດອກ ພີ່ນ້ອງ ເພາະວ່າມັນເລືອກກັນແລ້ວແຕ່ມັນ ສະໜາມມັນນ້ອຍ ເດີ່ນມັນນ້ອຍ ກະຊິໄດ້ຕັ້ງນ້ອຍ ເດີ່ນມັນໃຫຍ່ກະຕັ້ງໃຫຍ່ເນາະ ພີ່ນ້ອງເນາະ. ແຕ່ວ່າການສະແດງ ຫຼືວ່າການເສບ ການຮ້ອງການລຳ ເຕັມທີ່ຄືເກົ່າ ພີ່ນ້ອງ ຄວາມມ່ວນຄວາມຊື່ນກະເຕັມທີ່ຄືເກົ່າເນາະ ພີ່ນ້ອງເນາະ. ແຕ່ວ່າກະຊິເປັນຊຸດກາງຫັ້ນແຫຼະ ພີ່ນ້ອງ ບໍ່ແມ່ນຊຸດເລັກດອກ ພີ່ນ້ອງ ກະຊິຢູ່ປະມານຊຸດກາງເນາະ ພີ່ນ້ອງເນາະ. ຄລິບນີ້ກະຊິສະຫຼຸບໄວ້ສ່ຳນີ້ເນາະ ພີ່ນ້ອງເນາະ. ຢ່າເຈັບ ຢ່າຈົນ ສຸກໃຈ ສຸກກາຍ ສຸກສະບາຍດີ.